າຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ກໍຂໍຕ້ອນຮັບເຂົ້າສູ່ລາຍການ Pixel TV ເນາະ. ມື້ນີ້ເຮົາຈະມາຣີວິວມອດປືນເນາະ ແລະ ທ້າຍຄລິບຂ້ອຍກໍຊິມາສອນວິທີເອົາມອດນີ້ເຂົ້າໃສ່ Texture Pack ເນາະ ເອີຍ ແມ່ນ ເອົາມອດນີ້ເຂົ້າໃສ່ Block Launcher ແລ້ວກໍໃຫ້ມັນເປັນແບບຂ້ອຍ. ອັນນີ້ກໍຊິແມ່ນປືນພົ່ນໄຟນານາຊະນິດເນາະ. ກົດ Fire ແລະ ກົດ Reload ເພື່ອການສາກລູກປືນເນາະ, ມັນກໍຊິຍິງໄດ້ແບບເດີມນັ້ນແຫຼະ. ແລ້ວກໍນີ້ ອັນນີ້ເປັນການຣີວິວແບບບ້ານໆເນາະ, ມີປືນຫຼາຍປືນຢູ່ໃຫ້ທ່ານມາສຳຜັດເອງ ແລະ ຂໍບອກໄວ້ເລີຍວ່າທ່ານຕ້ອງບໍ່ຜິດຫວັງເລີຍ. ບາດນີ້ເຮົາມາສອນວິທີລົງມອດກັນເນາະ. ໂອເຄເນາະທ່ານຜູ້ຊົມ, ຕອນນີ້ທ່ານຕ້ອງມີ Minecraft PE ເນາະ Pocket Edition 0.14.1 ຫາ 0.14.3 ເນາະ, ເຊິ່ງເປັນເວີຊັນອັນກ່ອນ 0.15.0. ໂອເຄ ແລະ ໂຕທີສອງເນາະ, ຂັ້ນຕອນທີສອງເນາະ, ທ່ານຕ້ອງມີ Block Launcher ໂຕນີ້. ທ່ານສາມາດໃຊ້ໂຕໂປໄດ້ເພື່ອປ້ອງກັນບໍ່ໃຫ້ Block Launcher ນີ້ມັນອອກຈາກ Minecraft ເນາະ. ແລະ ຂັ້ນທີສາມ ທ່ານຕ້ອງມີ ES File Explorer ເນາະ. ຂັ້ນຕອນທຳອິດເນາະ, ເຂົ້າໄປ ES File Explorer ອີ່ຫຍັງຈັກຢ່າງເນາະ, ເຂົ້າໄປທີ່ SD card ເນາະ. ຖ້າທ່ານຜູ້ຊົມຍັງບໍ່ທັນໄດ້ເຂົ້າ ເອີຍ ແມ່ນ ເຂົ້າໄປທີ່ພື້ນທີ່ຂອງເຄື່ອງເຮົາເອງ ແລະ ເຂົ້າມາດາວໂຫຼດ. ໂອເຄເນາະ, ໂຕນີ້ກໍຊິແມ່ນໂຕເປັນກາໝາຍງົງເປັນເຈ້ຍນີ້ ກໍຊິແມ່ນມອດທີ່ເຮົາໂຫຼດມາເນາະ. ບາງອັນກໍຊິເປັນມອດແບບວ່າໃຫ້ແຕກໄຟລ໌ເນາະ, ແຕ່ໂຕນີ້ເນາະ ບໍ່ຕ້ອງແຕກເນາະທ່ານຜູ້ຊົມ, ມີແຕ່ປ່ອຍໄວ້ຈັ່ງຊັ້ນ. ໂອເຄ ແລ້ວເຮົາກໍອອກມາ ອອກມາເຂົ້າ Block Launcher ອອກມາເຂົ້າ Block Launcher ເນາະ. Minecraft ແຕ່ເກົ່າມັນຊິບໍ່ມີກາກຸນແຈເນາະ, ກຸນແຈໂຕນີ້ທາງເທິງນີ້. ຂັ້ນຕອນທຳອິດເນາະ ໃຫ້ທ່ານເຂົ້າໄປຄລິກເຂົ້າໄປກາກະແຈເນາະ. ໂອເຄ ແລ້ວໃສວະເນາະ, ໂຕນີ້ມັນກົດເຂົ້າໄປໂຕທີສອງ ຕອນທຳອິດມັນຊິບໍ່ມີຫຍັງ ເປັນໜ້າເປົ່າວ່າງຈັ່ງຊີ້ ແລ້ວກົດກາບວກ ແລ້ວຫາຄຳວ່າດາວໂຫຼດ ໄຟລ໌ມັນກໍຊິຢູ່ນີ້. ອັນນີ້ສຳລັບໂຫຼດພວກໄຟລ໌ດຽວຫຍັງມາ. ໂອເຄ ເຮົາກໍຊິໄດ້ມອດປືນຕາມທີ່ຕ້ອງການ. ພວກອາວຸດມັນກໍຊິໂຜ່ຂຶ້ນມາໃນນີ້ ເປັນຂັ້ນຕອນທີ່ງ່າຍ. ສຳລັບມື້ນີ້ກໍຕ້ອງຂໍຕົວລາກັນໄປກ່ອນ.